ສາວຕາໂອ້ຍ ຫຼັງຈາກເກັບໝາກມ່ວງມາແລ້ວກະພາກັນພັກຜ່ອນ. ຫຼັກ 4 449 ເນາະ 627 449 ຢາວເລີຍເນາະ ຜິດບ້ານກູ ນ້ອງຈີ້ເກັບໝາກມ່ວງ ຫາກະມາເນາະ ເລີກຈາກໝາກມ່ວງຫິນມະພານກັບນ້ອງສວນ ກັນມາ ພາກັນຂຶ້ນຈາກສວນມາແລ້ວ. ມື້ນີ້ເພິ່ນໄດ້ຫຼາຍເດ້ ເປົາໜຶ່ງເພິ່ນ 60 ໂລລ້ວນໆ. ນີ້ ສຸບັງເດີ ໂອ້ ຄວັນ ສູບແຮງໆ ແລ້ວເຈົ້າ ຄວັນມັນຈັ່ງອອກ. ນ້ຳອ້ອຍນ້ຳຕານປົນນະເນາະ ໃສ່ນ້ຳ. ມາໂດດ. ໂອ້ ຢ່າປຸກເສັ້ນໃຫຍ່ນະ. ໂອ້ ເປັນປະເພນີຂອງເຜົ່າຕາໂອ້ຍພີ່ນ້ອງ. ຄ້າຍຄືຢາສູບ ເຮົາສູບນະ ມັນເປັນຢາເສັ້ນແບບບູຮານນະ. ຢ່າໄປເກັບໝາກມ່ວງນະ ຊິບ້າບໍ່. ໂອ້ ສູບບັງເດີພີ່ນ້ອງ. ນີ້ ບັງເດີ ຫຼືວ່າຢາປຸກເສັ້ນໃຫຍ່ເດ້ນີ້. ເກັບໝາກມ່ວງຫິນມະພານ ແລ້ວສູບບັງເດີໄປນຳ. ໂອ້ ໃສ່ນ້ຳອ້ອຍນ້ຳຕານເນາະ ເພິ່ນເນາະ ນ້ຳຕານ. ຈະສູບດົນແລ້ວບໍ່ ປ້າງອຍ? ສູບເລີຍ. ຈັກປີແລ້ວຈະສູບນີ້? 2 ປີ 2 ປີແລ້ວ. ເກັບໝາກມ່ວງໄປນຳ ສູບບັງເດີໄປນຳ. ໂອ້ ມີຄວັນມີໄປຊັ້ນ ໃສ່ຄວັນມັນຄືບໍ່ມີ. ໄຟມັນອັນນີ້ ບໍ່ໃສ່ໄຟມັນນະ. ໂອ້ຍ ໃສ່ນ້ຳເນາະ. ເວລາພັກຜ່ອນສູບບັງເດີພ້ອມ. ເອົ້າ ຄ່ອຍເກັບໝາກມ່ວງໄປນຳພີ່ນ້ອງ ສະເໝາະສະເໝະ ພາສາຕາໂອ້ຍ ຕະເປາະຕະເປະ ເກັບໝາກມ່ວງຫິນມະພານໄປພ້ອມເນາະ ສູບບັງເດີໄປນຳ. ບັງເດີສູບວ່າຈັ່ງໃດ ພາສາຕາໂອ້ຍຂ້ອຍ? ກໍ ກໍ ນີ້ ກໍ ພາສາຕາໂອ້ຍ ກໍແກະ. ໂອ້ຍ ຄວັນຕວດໆເລີຍ. ບັງເດີເອີ້ນຢາປຸກ ຢາປຸກເສັ້ນໃຫຍ່ເນາະ ແບບຢາປຸກເຮົາສູບແບບບ້ານໆເຮົາ. ແຊ່ຜູ້ສາວກໍມີ. ໝາກມ່ວງຫິນມະພານ ຈະໜ່ວຍສີເຫຼືອງ ມີພັນແດງເດ້. ໂອ້ ຄວັນຕວດໆຕວດໆ.